ສະບາຍດີເດີທຸກຄົນ, ສະບາຍດີຕອນສວຍຈາກປະເທດອອສເຕຣຍທຸກຄົນ. ກະເປັນປະເທດໜຶ່ງເນາະ ທີ່ວ່າຢູ່ໃນຢູໂຣບທຸກຄົນ, ມັນຢູ່ໃກ້ໆອີຕາລີ. ເມື່ອວານນີ້ກົບກະນັ່ງລົດເມມາເນາະ, ນັ່ງລົດເມມາປະມານ 8 ຊົ່ວໂມງເຄິ່ງນີ້ແຫຼະ ປະມານນີ້. ເຮີ້ຍ 9 ຊົ່ວໂມງ 9 ຊົ່ວໂມງ ເພາະວ່າລົດເມຫັ້ນຈາກເຊັກເອົາຢູ່ເວນິດເນາະ ແລະກົບກະນັ່ງຖ້າທຸກຄົນ, ເຊັກເອົາ 10 ໂມງເຊົ້າ ນັ່ງຖ້າຈົນຮອດ 8 ໂມງແລງ ແລ້ວ 8 ໂມງແລງແລ້ວກະໄປກັບເຂົ້າໄປໃນເມືອງເນາະ, ກັບເຂົ້າໄປໃນເມືອງ ແລ້ວກະຖ້າລົດ 12 ໂມງເຄິ່ງຕອນເດິກ. ແບບເມື່ອວານນີ້ນັ່ງຖ້າແລ້ວກະຕັດຕໍ່ຄລິບຢ່າງດຽວເນາະ, ບໍ່ໄດ້ຖ່າຍຄລິບເລີຍຢູ່ເວນິດ. ແລ້ວກະເດີນທາງມາຮອດນີ້ຕອນ 9 ໂມງເຊົ້ານີ້, ຮອດແລ້ວກະນັ່ງຖ້າເຊັກອິນທຸກຄົນເອີຍ, ເຊັກອິນ 3 ໂມງເນາະ. ດີແຕ່ເຮົາຂໍເຈົ້າເຊັກອິນກ່ອນ, ກະໄດ້ເຂົ້າພັກຕອນນັ້ນປະມານ 1 ໂມງເຄິ່ງ 2 ໂມງນີ້ແຫຼະ. ອາບນ້ຳປຶບໆ ວ່າຊິໄປຖ່າຍຄລິບ ແຕ່ວ່າເມື່ອຍ ສະຫຼົບ ນອນຫາກະຕື່ນທຸກຄົນ. ຕອນນີ້ກະເປັນເວລາ 4 ໂມງ 39 ທຸກຄົນ, ຍັງບໍ່ໄດ້ກິນເຂົ້າເຊົ້ານະ ຫິວ. ວັນນີ້ເຮົາມີສະປອນເຊີຈາກເອື້ອຍຄົນໜຶ່ງເນາະ, ເຮົາຊິໄປກິນອັນນັ້ນກ່ອນ ໄປກິນເຝີທຸກຄົນ. ມັນຈະກິນເຝີແຮງໆ ຄຶດຢາກກິນເນາະ. ໄປ let's go. ອັນນີ້ເປັນຄັ້ງແລກເນາະທຸກຄົນ ທີ່ວ່າກົບມາປະເທດນີ້ ອອສເຕຣຍ. ອອສເຕຣຍນີ້ບໍ່ແມ່ນອອສເຕຣເລຍເດີ, ອອສເຕຣເລຍມັນຄົນລະປະເທດນະກັບອອສເຕຣຍ. ໄປ ບ້ານເມືອງເຂົາເຈົ້າກະຢູໂຣບທຸກຄົນ ຄືກັນເນາະ ຄືກັນເບິດເລີຍ. ອັນນີ້ຢູ່ເມືອງວິນນາທຸກຄົນ, ເມືອງວິນນາ ອອສເຕຣຍ. ຊອກຮ້ານເຝີນະ ໂອ້ ມີ KFC ເວີຍ. ມື້ນີ້ຈະໃຫ້ລາງວັນຕົວເອງ ຂອບໃຈເອື້ອຍໃຫຍ່ໃຈດີແຫຼະ ມີສະປອນເຊີລ້ຽງເຂົ້າເນາະ. ຊອກຮ້ານເຝີຫວຽດທຸກຄົນ ຢາກສົດຮ້ອນໆກິນ. ຝັ່ງນີ້ຍ່າງຊື່ເລີຍ. ທຸກຄົນ ລົດລັອກອັນນັ້ນໄວ້ຢ່າງດີພຸ້ນ ໝຸ່ນໝົດ ເຂົາເຈົ້າມາລັກເອົາ ໂຫດເນາະ. ວຽນນາ ກະໃຫຍ່ເດ້ທຸກຄົນເນາະ ຈະມີຕຶກເປັນຈັ່ງຊີ້ ເຫັນບໍ່? ຈັ່ງໃດກໍຮ້ອນເນາະ ຫິວເຂົ້າແຮງ. ຕອນກົບມາເນາະທຸກຄົນ ເຂົາເຈົ້າກໍກວດພາສປອດແຫຼະ ເພາະວ່າເປັນຈຸດທີ່ວ່າຈະຂ້າມໄປອີກປະເທດໜຶ່ງນະ. ຕອນໂຊປີ້ລົດເມ ເຂົາເຈົ້າກໍຖາມວ່າພາສປອດ ແຕ່ຄັນຂີ່ຢູ່ໃນອີຕາລີ ຈະໄປອີຕາລີ ມັນຈະບໍ່ກວດທຸກຄົນ. ແຕ່ຄັນວ່າລົດຄັນໃດທີ່ວ່າຈະຂ້າມໄປປະເທດອື່ນ ຄືກົບມາອອສເຕຣຍ ກ່ອນຂຶ້ນລົດເຂົາເຈົ້າກວດ ແລ້ວເຂົາເຈົ້າເບິ່ງອັນວີຊາເຊັງເກັນທຸກຄົນ. ຕຶກໃຫຍ່ເນາະ. ອາກາດກໍພໍດີທຸກຄົນ ຢູ່ນີ້ບໍ່ເຢັນຫຼາຍເນາະ. ຈັກອົງສາ? 17 ອົງສາທຸກຄົນ ໄຄແດ່. ຕອນຢູ່ອີຕາລີ ຢູ່ຝຣັ່ງ ໂອ້ ໜາວເນາະ. ອັນນີ້ 17 ອົງສາ ຖືວ່າໂອເຄ. ຕຶກເຂົາເຈົ້າກໍຄືດຽວກັບຝຣັ່ງ ອີຕາລີເດ້ທຸກຄົນ ແບບໄປສີ່ຫຼ່ຽມແລ້ວກໍລັອກ ໜ້ອຍໜຶ່ງເຈີແຍກ ເຈີແຍກ ແບບມັນຈະເປັນລັອກສີ່ຫຼ່ຽມຈັ່ງຊີ້ນະ ສ່ວນຫຼາຍ. ເດ້ ຮ້ານຢູ່ທາງໜ້າເນາະ ຂາຍດອກໄມ້. ຢູ່ນີ້ກໍຈະໃຊ້ເປັນເງິນຢູໂຣ ເງິນຢູໂຣ. ເຫັນບໍ່ ເປັນລັອກ ແລ້ວກໍຈະມີໂບດເນາະ. ໃສວະ ອັນນີ້ວະ ແວກນີ້ເດ້ນີ້. ໂຣລິງອິນ ຫວຽດນາມ ຕົວນີ້ ໂຣລິງອິນ ຫວຽດນາມ. ອໍ ຕົວນີ້ເຫັນເປັນພາສາຫວຽດທຸກຄົນ ແລ້ວກະ 5 ດາວເນາະ. ຕົວນີ້ແຫຼະ ແມ່ນແຫຼະ. ມາດູເບິ່ງລາຄາ ໂປ. ໄປ ຈັກເທົ່າໃດກໍກິນຊະມື້ນີ້. Sorry, cash only. ໂອ້ ມີແຕ່ເງິນສົດທຸກຄົນ. ເງິນສົດເພິ່ນບໍ່ໄດ້ເອົາມາບາດນີ້ ແລກຢູ່ເນາະ ແຕ່ວ່າມັນຢູ່ອີກໂຖງໆໜຶ່ງ. ຕາຍແລ້ວບາດນີ້ ໄປຮ້ານອື່ນຊະ. ຮ້ານທາງໜ້າກໍມີຢູ່ເນາະ. ຮ້ານຫຍັງບາດນີ້? ປິດຈັກໂມງ? ປິດ 8 ໂມງ. ທັນຢູ່ທຸກຄົນ. ຍ່າງໄປອີກກະ 1.2 ກິໂລແມັດ. ໂອ້ ຮ້ານນວດໄທໄດ໋ຫັ້ນທຸກຄົນເດ້. ຢູໂຣບນີ້ຄົນໄທກໍຢູ່ຫຼາຍແດ່. ຢູ່ອີຕາລີກໍເຫັນແລ້ວເນາະ ທຸງໄທ. ຢູ່ນີ້ກໍເຫັນທຸກຄົນ. ໂອ້ ບັດກັບມາ ມາແວະຊື້ອັນໝາກໄມ້ຫຍັງກິນກ່ອນ. ຢູ່ຈັ່ງຊີ້ ປິດຈັກໂມງວະ? ປິດ 7 ໂມງເຄິ່ງວະ. ທຸກຄົນ ປະເທດອອສເຕຣຍນີ້ ກົບຄິດວ່າປະຊາກອນຊິຫຼາຍແຫຼະ. ເມື່ອກີ້ເບິ່ງຂໍ້ມູນເນາະ ມີແຕ່ 9 ລ້ານກວ່າຄົນໜຶ່ງ. ອັນນີ້ສະຖິຕິໃນປີນີ້ເລີຍ ໃນປີ 2026 ເນາະ ເບິ່ງຂໍ້ມູນ. ແລະ ອັນແຮງງານຂັ້ນຕ່ຳນະ ຢູ່ນີ້ນະ ກະເທົ່າໃດ? ປະມານ 2,000 ດອນເນາະ ປະມານ 2,000 ດອນ. ເພາະວ່າມັນ ຢູ່ນີ້ມັນຈະບໍ່ມີແບບ ບໍ່ມີຕາຍໂຕນະທຸກຄົນ, ແຕ່ວ່າເຂົາເຈົ້າສະເລ່ຍກະປະມານເດືອນລະ 2,000 ດອນລາ. ກໍເປັນປະເທດທີ່ວ່າບໍ່ໃຫຍ່ທຸກຄົນ ນ້ອຍໆໜຶ່ງ. 9 ລ້ານຄົນ. ປະເທດລາວເຮົາ ອັນ ກໍມີ 7-8 ລ້ານຄົນເນາະ. ເມືອງກໍຈະເປັນຈັ່ງຊີ້. ຢູ່ໃນຢູໂຣບນີ້ຈະມີລົດໄຟຟ້າຈັ່ງຊີ້ເນາະທຸກຄົນ ເຫັນບໍ່? ສາຍໜຶ່ງ. ຂອບໃຈທຸກຄົນທີ່ຄອມເມັນມາບອກກົບ ຊື່ວ່າລົດໄຟຟ້າ. ນີ້ ມາແລ້ວເດ້ ແບບຜ່ານກາງເມືອງເລີຍເນາະ ຄັກເດ້. ຍ່າງໄປອີກປະມານ 2 ນາທີ ທຸກຄົນກໍຮອດລະ. ຫິວເຂົ້າ ເບິ່ງໜ້າຈືດເລີຍເນາະ. ເມື່ອວານນີ້ກະກິນອັນເຂົ້າຈີ່ທຸກຄົນ ກັບຊີ້ນແຫ້ງເນາະ ແຕ່ມັນກະແຊບອີກແບບເດ້. ຕອນນີ້ຄິດຮອດອັນເຜັດໆ ກິນອັນນີ້ກ່ອນ ສົດຮ້ອນໆ ຄືຊິມີແຮງຄັກເລີຍ. ທຸກຄົນ ຖ້ວຍໜຶ່ງເນາະ 13.8 ຢູໂຣ. ເຮົາຈະກິນນີ້ລະ ເຝີບີຟນີ້ແຫຼະ ຖ້ວຍໜຶ່ງ. ມັນກໍຈະມີໂຕນີ້ເນາະ 12 ຢູໂຣທຸກຄົນ 12.8 ໄລ່ເປັນ 13. ຮ້ານກໍຈະເປັນມິນິມໍທຸກຄົນ ນ້ອຍໆເນາະ ມີໜຶ່ງ ສອງ ສາມ ສີ່ ຫ້າໂຕະ. ໂຕະອັນນີ້ໃຫຍ່ສຸດ ນັ່ງສີ່ຄົນ. ໜ້າຈະເປັນຮ້ານຈີນເນາະ ບໍ່ແມ່ນຫວຽດດອກ ເພາະວ່າເຫັນໂອເປິນ. ສັ່ງເຝີຊີ້ນໄປທຸກຄົນ ຄັນຊິເບົາເຄື່ອງດື່ມເລີຍກໍຈັກຈັ່ງໃດ ເອົາອັນນີ້ ເອົາເບິ່ງ. ນີ້ທຸກຄົນ ເຝີມາແລ້ວ. ໂອ້ໂຫ ມາກິນ ຊິມນ້ຳຊຸບກ່ອນ. ບໍ່ມີຖົ່ວງອກນະນີ້. ນ້ຳຊຸບຖືວ່າຜ່ານ. ມີເຂົ້າປຸ້ນນຳເດ້ ບັນໝີ່. ມີທິຊູບໍ່? ທິຊູມີໃຫ້ແຜ່ນດຽວ. ມາກິນເຝີນຳກັນເດີທຸກຄົນ. ບໍ່ມີໝາກເຜັດເນາະ ບໍ່ມີເຜັດຈຽວເວີຍ. ມັນເປັນເສັ້ນເຂົ້າຊອຍທຸກຄົນ ບໍ່ແມ່ນເສັ້ນເຝີ ເປັນເສັ້ນເຂົ້າຊອຍ. ຖົ່ວງອກຢູ່ໃນລະ ເຂົາເຈົ້າໃສ່ຖົ່ວງອກຫັ້ນແຫຼະ. ບໍ່ປຸງກໍແຊບແລ້ວ. ຄິດຮອດໝາກເຜັດຈຽວເດ້. ໂອ້ ສຸດຍອດເລີຍເດ້ນີ້ທຸກຄົນ ຝັນຂຶ້ນສະຫວັນເລີຍເດ້. ກໍມັກກິນເສັ້ນເນາະ ໂດຍທົ່ວໄປກໍມັກກິນເສັ້ນ ກໍມັກພວກເຂົ້າປຽກ ເຝີ ພວກເສັ້ນ. ມັນມີອັນເຜັດປົ່ນ ເຜັດຈຽວ ເຜັດປົ່ນ ໂອ້ ສຸດຍອດເລີຍ. ສົດນ້ຳກ່ອນທຸກຄົນ. ແຕ່ຕອນກິນຢູ່ຝຣັ່ງໄດ້ຫຼາຍກ່ອນ ລາຄາກໍສ່ຳກັນ ຕອນນັ້ນຮ້ານນັ້ນ. ໄດ້ສົດຮ້ອນໆນີ້ກໍ ໂອ້ ສຸດຍອດເລີຍ. ຂອບໃຈເດີ ຂອບໃຈເອື້ອຍເນາະ ເອື້ອຍໃຫຍ່ໃຈດີ ຂອບໃຈຫຼາຍໆ ລ້ຽງເຂົ້າ. ຄັນທຽບກັບຢູ່ຫວຽດນີ້ ໂອ້ ຄົນລະເລື່ອງ. ແຕ່ມັນກະໄດ້ຢູ່ ແຕ່ວ່າມັນບໍ່ໄດ້ແຊບແບບວ້າວເຕັມ 10. ກັບລາວກັບໄທ ຊິກິນແບບ ເຂົ້າໃຈລະ ຄົນລາວຢູ່ອາເມລິກາ ຢູ່ຕ່າງປະເທດໄປທ່ຽວລະ ເຂົາເຈົ້າຈຶ່ງແບບເຫັນຂອງກິນ ເຂົາຢາກກິນ ຢາກກິນ ກິນ ສັ່ງເອົາ ສັ່ງເອົາ ເຂົ້າໃຈ. ມັນເປັນຈັ່ງຊີ້ທຸກຄົນ ມັນແພງເນາະ ມັນແພງ ແລ້ວຢູ່ລາວມັນຖືກ ມັນແຊບອີກນະ ມັນຖືກປາກເຮົາວ່າຊັ້ນຊະ. ອັນນີ້ມັນຢູ່ປະເທດເຂົາເຈົ້າ ເຂົາເຈົ້າກໍປັບໃຫ້ມັນຖືກປາກເຂົາເຈົ້າ ວ່າງ່າຍໆ. ຄັນເຫັນແບບຄືອໍຣິຈິນໍຫຼາຍ ຈະບໍ່ໄດ້ຂາຍ. ໂອ້ ອີ່ມທຸກຄົນ ແໜ້ນປຶກເລີຍ ນ້ຳຊຸບໃສ່ ແຟນຕາໃສ່ອີກ. ໂອ້ ອີ່ມແຮງ ກິນເບິດໄປເທົ່ານີ້ທຸກຄົນ 20 ໂດລາທຸກຄົນ. ເຂົ້າປຽກກັບແຟນຕາເນາະ ນີ້ແຫຼະ ປະມານ 650 400,000 ປາຍເນາະ. ຄັນໄລ່ເປັນກີບລະຄືວ່າຫຼາຍໆ. ນີ້ແຫຼະ ລາຄາຢູ່ຢູໂຣບເດ້ນີ້ ປະມານນີ້ແຫຼະ. ທີ່ວ່າເຫັນບໍ່ ເປັນຫຍັງກົບຈຶ່ງບໍ່ຄ່ອຍກິນເຂົ້າຢູ່ນອກທຸກຄົນ. ຄັນກິນມື້ລະສາມຄາບນີ້ກະ ຫ້ວຍ 60 ດອນເລີຍເດ້. ເຮົາກໍເລີຍກິນມື້ລະຄາບ ແລ້ວກໍກິນເຂົ້າຈອກເຂົ້າຈີ່ ມາລຸກຈຸກຈິກໄປ. ໂອ້ ອີ່ມແຮງ. ບັດນີ້ກົບຊິພາທຸກຄົນເລາະທຸກຄົນ. ນີ້ ບັດນີ້ກໍມານາສມາເກັດທຸກຄົນ. ມັນເປັນຕະຫຼາດຂາຍຂອງກິນນະ. ໂອ້ ງາມ ງາມເວີຍ. ຕາເວັນກຳລັງຕົກເນາະ ຕອນນີ້ 5 ໂມງ 40 ທຸກຄົນ. ນີ້ເປັນອີກໜຶ່ງຈຸດເຊັກອິນ ເວົ້າງ່າຍໆວ່າມາອອສເຕຣຍກໍຕ້ອງມາ. ຍ່າງໄປຝັ່ງນີ້ກ່ອນ. ມີເຄື່ອງທຸກຄົນ ຜ້າພັນຄໍ ຟີລແບບຕະຫຼາດເນາະ. ຂະໜົມຂອງຫວານ ຖົ່ວ. ໂອ້ ຂອງຫວານຫຼາຍເດ້. ຂອງຝາກເນາະ ວຽນນາ. ເອຊຽນ ຂາຍເຄື່ອງປຸງອັນນັ້ນຕິ ຂາຍເຄື່ອງປຸງອັນນັ້ນ ເອຊຽນ. ພວກມີຂາຍອາຊຽນນະທຸກຄົນ ເອເຊຍ ມີຄົບເລີຍນີ້. ຂາຍຊີ້ນອີກ ກັບຂະໜົມອັນນີ້. ອໍ ເຄື່ອງເທດ ກິ່ນແບບຫອມເລີຍເນາະ. ເປັນຮ້ານວາຍບໍ່ວະ? ອົບແຫ້ງທຸກຄົນ ນ້ຳເຊື່ອມ ກ້ວຍກໍມີ. ເສື້ອຜ້າເນາະ. ໂອ້ ເຂົາເຈົ້າກໍໃສ່ເສື້ອຈັ່ງຊີ້ເນາະ. So, bitte schön. ນີ້ເຂົາເຈົ້ານັ່ງກິນເບຍນະທຸກຄົນ ຟີລຕອນແລງຫັ້ນແຫຼະ. ມີແຕ່ພວກເຄື່ອງຝາກທຸກຄົນ. ນີ້ ຍາວເດ້ ຍາວໄປຮອດພຸ້ນ. ສ່ວນຫຼາຍເຂົາຈະຂາຍໝາກໄມ້ເຊື່ອມທຸກຄົນ ກັບພວກອັນ ທັນຍະພືດຕ່າງໆ ແລ້ວກໍມີຊີສ. ອັນນີ້ປິດລະ. ໝາກໄມ້ນີ້ ປິດແລ້ວເດ້. ພິລາໜວກໃຫຍ່. ກັບຂະໜົມຂອງຫວານອັນນີ້. ຮ້ານໝາກຖົ່ວນີ້ນະ ເຕັມເລີຍ. ທັນຍະພືດນະ ຕ່າງໆນະທຸກຄົນ ເມັດອັນນັ້ນ ເມັດອັນນີ້ ກັບອົບແຫ້ງຈັ່ງຊີ້ ໝາກໄມ້ອົບແຫ້ງ. ກັບວາຍເນາະ ເຂົາເຈົ້າຂາຍຫຼາຍ. ໝາກໄມ້ດອງກິນກັບວາຍ. ມັນກໍເປັນຜັກຕ່າງໆເນາະ. ອັນນີ້ແມ່ນຫຍັງ? 5 ຢູໂຣ ແຣັບທຸກຄົນ. ລອງເບິ່ງກ່ອນ. ລອງກິນເບິ່ງກ່ອນ. Yeah, give me one. This one. Try. ໂອເຄ ລອງໃຫ້ລອງ. What is it? What is it? What do you want? This one? Yeah. This one. Yeah. ເອົາລອງໃຫ້ກິນ. ຖົ່ວ ລົດຊາດມັນກໍຈະແປກໆ ເລີຍ ຕົວນີ້. Yeah, my video. Wer hat den besseren Falafel, ihr oder ihr? ສັ່ງຕົວນີ້ ລອງເບິ່ງ. Okay, ich probiere. 5 ຢູໂຣ. Ich sag, ich, danke. ໃຫ້ຊີມອີກ. ເບິ່ງທຸກຄົນ ຊີດບໍ່ນີ້ ເຂົາເອີ້ນອີ່ຫຍັງ ຟາລາເຟວນະ ແຜ່ນບັກໃຫຍ່ເດ້. ເຫັນເຂົາເຈົ້າຂາຍເຕັມເລີຍນີ້ ຢູ່ນີ້. ອັນນີ້ 5 ຢູໂຣທຸກຄົນ ບັກໃຫຍ່. ຕອນນີ້ຍັງອີ່ມຢູ່ນີ້. ເອົ້າ ໄດ້ມາແລ້ວກະ ອັນນີ້ໜ້າຈະເປັນສະຕຣີດຟູດເຂົາເຈົ້ານະນີ້ ເອີ້ນວ່າຟາລາເຟວບໍ ຟາລາເຟວນັ້ນແຫຼະ. ເອົາໄວ້ກິນຮອບດຶກຊະ ໄວ້ໃນກະເປົາກ່ອນ. ເບິດແລ້ວເດ້ທຸກຄົນ. ໝົດລະ. ໄປ ໄປໝ່ອງອື່ນອີກທຸກຄົນ. ມື້ນີ້ແບບພາເລາະຍາວໆເນາະ. ມັນມີອີກຈຸດໜຶ່ງທີ່ວ່າຕ້ອງໄປຖ່າຍຮູບ ຢູ່ເທິງພຸ້ນ. ໄປ ຟາລາເຟວ ເບິ່ງດູ ເປັນຈັ່ງໃດວະ. ໂອ້ ເຜັດຢູ່ໃດ. ລົດຊາດແປກໆ. 2 out of 10. ລອງກິນເບິ່ງແລ້ວທຸກຄົນເອີຍ. ລົດຊາດແປກເນາະ ຟີລດຽວ ມີກິ່ນເຄື່ອງເທດຄືອັນ ອອກໄປທາງອິນເດຍ ສີລັງກາໜ້ອຍໜຶ່ງ. ກິນເຄື່ອງເທດຈັ່ງຊີ້ບໍ່ມັກປານໃດເວີຍ. ແຕ່ມັນກໍເຜັດຢູ່ໃດ. ໄປສະຖານທີ່ຕໍ່ໄປທຸກຄົນມື້ນີ້. ເຂົາເຈົ້າກິນຫຍັງວະທຸກຄົນ? ແຊມເປນບໍ? ແກ້ວ ເຂົາເຈົ້າກິນຫຍັງວະທຸກຄົນ? ແຊມເປນບໍ? ແກ້ວໃຫຍ່ໆເລີຍ. ເຫັນໄໝ? ໂອ້ຍ ເດ້ ແກ້ວໃຫຍ່ໆ ຈັກແມ່ນຫຍັງວະ? ກັບອັນ ມີພວກຂອງທີ່ວ່າກິນກັບແກ້ມຫັ້ນນະ ແກ້ມເຫຼົ້ານະ ຫຼາຍໆ. ເລີ່ມເຂົ້າຕົວເມືອງແລ້ວທຸກຄົນ. ຄົນເລີ່ມຫຼາຍແລ້ວ ງາມແລ້ວ. ວ່າຜູ້ສາວຢູ່ອີຕາລີງາມເລີຍ ຢູ່ນີ້ງາມກ່ອນເດ້ທຸກຄົນ. ເຂົາຈະເປັນຄົນທີ່ວ່າຂາວເນາະ ຂາວແບບເປັນຄົນໄວຫັ້ນນະ ຂາວນະ. ງາມ. ມີຄາສິໂນອີກທຸກຄົນ ຄາສິໂນວິນ. ອັນນີ້ໂຣເລັກ. ລະແວກນີ້ໜ້າຈະແມ່ນກາງເມືອງອີ່ຫຼີແຫຼະເນາະ. ງາມເດ້ທຸກຄົນ ງາມໆ. ເດ້ ໂອ້ ຟີລນີ້ກົບຍັງບໍ່ເຫັນຈັກເທື່ອຢູ່ໃນຢູໂຣບ ເປັນຕຶກງາມໆຈັ່ງຊີ້ນະ. ມີໝ່ອງຊັອບປິງແຫຼະ ອັນນີ້ໜ້າຈະເປັນໂຊນໃຈກາງເມືອງເຂົາເຈົ້າທຸກຄົນ. ນີ້ ຊາແນວ ແບຣນ ມີແຕ່ແບຣນເລີຍເດ້ນີ້ ລະແວກ. ບໍ່ ທຸກຄົນ ຈະເປັນຕຶກສີ່ ຕຶກຈັ່ງຊີ້ ເຫັນບໍ່? ຕຶກຈັ່ງຊີ້ ອັນນີ້ກໍແກັສ ຕຶກຈັ່ງຊີ້ໄປໜ້ອຍໜຶ່ງ ເປັນບ້າງ ແລ້ວກໍຕຶກຕໍ່ໄປຈະເປັນຕຶກແບບສີ່ຫຼ່ຽມເລີຍນະ. kann man echt nicht mehr. ຄາສິໂນວິນ. ມັນຊິບໍ່ໄດ້ປັ່ນສະລັອດບໍ່ຊັ້ນ? ຫຍອກໆ ຄາສິໂນ ຖືກກົດໝາຍເດ້ເນາະ. ຊາຢູ່ນີ້ກໍຖືກກົດໝາຍເດ້ທຸກຄົນ. Cannabis World ຂຽວໆ ຢູ່. ໂອ້ ຄັກໆ ງາມໆ ທຸກຄົນ. ມັນເປັນແບບສີ່ແຈເລີຍເນາະ. ໂອ້ ໂອ້ ອັນນີ້ເປັນຍ່າງໄປ ມີແຕ່ໝ່ອງຊັອບປິງເລີຍທຸກຄົນ ເຕັມສອງຂ້າງທາງເລີຍ. ໂອ້ ຜູ້ສາວງາມເນາະ ຜູ້ສາວເມືອງນີ້ນີ້ງາມເດ້ທຸກຄົນ. ວ່າອີຕາລີຜູ້ສາວງາມເນາະ ອັນນີ້ງາມກວ່າເລີຍ. ອອສເຕຣຍ ອອສເຕຣຍທຸກຄົນ. ອົມຍິ້ມເລີຍເດ້ນີ້ ເຫັນຜູ້ສາວງາມເນາະ. ໄດ້ກິນເຝີແດ່ ເປັນນຳໄດ້ກິນເຝີເນາະ. ເຫັນບໍ່ ຜູ້ສາວ? ອໍ ຍາວເລີຍ ໝ່ອງຊັອບປິງເຂົາ. ພຸ້ນ ໄປຮອດສຸດພຸ້ນ. ມີຊາຣາ ມີແທັກຊີອີກ ສາມລໍ້ເນາະ ຖີບປັ່ນເນາະ. ງາມເດ້ ຜູ້ສາວງາມອີ່ຫຼີເດ້ທຸກຄົນເດ້. ມັນຍ່າງມາ ຕາເຂົາເຈົ້າງາມເນາະ ຕາຈະອອກສີຟ້າໆ ຂຽວໆ. ພຸ້ນນະ ຍັງມີຢູ່ພຸ້ນອີກທຸກຄົນເດ້. ອັນນີ້ທີ່ວ່າກົບຈະມານະ ມາເຊັກອິນເນາະທຸກຄົນ. ອອສເຕຣຍ ຕ້ອງມາໂຕນີ້. ໂອ້ ງາມ ຄືຢູ່ອັນນັ້ນເລີຍເວີຍ ຄືຢູ່ມິລານ ດູໂອໂມນັ້ນທຸກຄົນ ຄ້າຍໆກັນເລີຍ ແບບສູງໆ ແຫຼມໆ ຈັ່ງຊີ້ນະ. ອັນນີ້ແມ່ນໂບດເດີທຸກຄົນ ໂບດສະເຕຟເຟນ ແຄດເທລ ໂຕນີ້ ຈັກອ່ານວ່າຈັ່ງໃດ? Domkirche Sankt Stephan. Domkirche Sankt Stephan. ນີ້ລະ ສະຖານທີ່ແຕ່ລະບ່ອນນີ້ອ່ານຊື່ຍາກ ແຕ່ວ່າງາມໆ. ຕອນຄ່ຳເຂົາກໍເປີດໄຟໃສ່. ເຮົາໄປມິລານ ເຮົາເຈີດູໂອໂມເນາະທຸກຄົນ ມະຫາວິຫານເກົ່າແກ່. ອັນນີ້ເປັນໂບດທີ່ວ່າເກົ່າແກ່ທີ່ສຸດໃນເມືອງນີ້ທຸກຄົນ ເມືອງວຽນນາ ປະເທດອອສເຕຣຍ. ນີ້ ງາມເນາະ. ງາມໆ ໂບດກໍງາມ ຜູ້ສາວງາມກ່ອນ. ງາມຈິງໃດ໋ທຸກຄົນ. ຄົນຢູ່ນີ້ບໍ່ວະ ຫຼືວ່າເຂົາເຈົ້າມາທ່ຽວວະ? ຍ່າງເລາະເນາະທຸກຄົນ. ໂອ້ ບໍ່ຢາກໄປໃສເລີຍເນາະ ເພາະວ່າເມື່ອກີ້ນີ້ຜູ້ສາວກາຍ ນັ່ງເບິ່ງ ຄິດຮອດໝູ່ເລີຍໄດ໋ນີ້ ຄິດຮອດບ່າວຄຳສີ ບ່າວເຜິ້ງນີ້ແຫຼະເນາະ ຄືຊິແບບຍິ້ມເປີຍໆ. ຢູ່ເລີຍຜູ້ສາວ. ໜ້າຈະເປັນຄົນມາທ່ຽວທຸກຄົນ. ມີໝ່ອງນັ່ງເດ້ ໝ່ອງນັ່ງ ວິວນີ້ເລີຍ ງາມເນາະ. ງາມເນາະມື້ນີ້ ເຫັນບໍ່ ງາມບໍ່? ງາມເລີຍ. ທຸກຄົນຮູ້ບໍ່ວ່າຄົນອອສເຕຣຍນີ້ ປະເທດນີ້ ຈະພາສາທີ່ໃຊ້ແມ່ນພາສາເຢຍລະມັນເດີທຸກຄົນ. ເພາະວ່າກົບຍ່າງກາຍແລ້ວ ເອົ້າ ມັນແປກໆ ເຂົາລົມພາສາອີຕາລີບໍ່ ຫຼືວ່າພາສາຫຍັງເນາະ? ລົມເຢຍລະມັນ ເພາະມັນຕິດກັບເຢຍລະມັນເດ້. ໂອ້ ວັນນີ້ເຮົາກໍຍ່າງກັບທຸກຄົນ ມັນກໍມີແຕ່ເລາະຊັອບປິງຊີ້ນະ. ກົບທ່ຽວນີ້ແບບຊິວໆນະທຸກຄົນ ເຮົາຈະເນັ້ນແບບໄປຕາມສະຖານທີ່ທີ່ເຮົາຢາກໄປ. ຄັນມັນຕາມຣີວິວຢູ່ ແຕ່ວ່າເຮົາເມື່ອຍ ເຮົາບໍ່ຢາກໄປ ເຮົາກໍສະກິບທຸກຄົນ ຂ້າມ. ທ່ຽວແບບຊິວໆ ເຮົາມາເອງເດ້. ກາງຄືນກໍງາມເນາະ. ຍ່າງກາຍກໍເຫັນຄົນໄທໄດ໋ທຸກຄົນ ເຫັນຄົນລົມພາສາໄທຢູ່ໄດ໋. ປະເທດໃດກໍມີເນາະ ຂໍທານນົບຈັ່ງຊີ້ເລີຍ. ເຂົາຄືຂີ້ຄ້ານວະ ເຂົາມີມືມີຕີນຢູ່ເນາະ. ຄົນເຮົານີ້ທຸກປະເທດລະມີໝົດເນາະ. ປະເທດຈະເລີນກໍມີຄືກັນ ຢູ່ຝຣັ່ງ ຕາມທີ່ກົບໄປມາຢູໂຣບນີ້ ເຫັນທຸກປະເທດເລີຍເນາະ. ກະແລັມ 1 ຢູໂຣ ແຕ່ວ່າເຮົາໄອເນາະ ຢາກລອງກິນເບິ່ງ ແຕ່ວ່າໄອເລີຍທຸກຄົນ. ໝີ່ໄທກໍມີເດີທຸກຄົນ ຢູ່ອອສເຕຣຍເດ້ ກ໋ວຍຕຽວ ກ໋ວຍຕຽວເຮືອ ຕົວນີ້ລາຄາສ່ຳນີ້ທຸກຄົນ 75 ບາດທຸກຄົນ 2.3 ດອນເນາະ 50 ພັນ ຊອງໜຶ່ງ. ມາມ່າກໍມີເດ້ ນີ້ 1 ຢູໂຣເລີຍເດ້ 25 ພັນກີບທຸກຄົນ 40 ບາດ ຊອງດຽວນະ. ມັນກໍມີເດ້ ອັນນີ້ກໍຈະເປັນມາມ່າເລີຍບໍ ກາມາມ່າ. ໝີ່ຫວຽດຄືກັນ. ອໍ ໝີ່ຫວຽດແພງແທ້ວະ ສ່ຳກັນເລີຍເດ້ນີ້. ໂອ້ໂຫ ທຸກຄົນ 1.2 ດອນເນາະ ໄລ່ເປັນໂດລາ. ເຫັນບໍ່ ມັນມີເນາະ ມີ ແຕ່ວ່າມັນແພງທຸກຄົນ. ຄັນເຮົາເອົາມາມັນກໍຈະຖືກ ເປັນກ່ອງກໍມີເນາະ 3 ຢູໂຣ. 100 ປາຍບາດທຸກຄົນ 115 ບາດ ໄລ່ເປັນ 75 ເນາະ 3.5. ຊໍ້ນ້ຳດື່ມເນາະ ໄປກັບໂຢເກີດ. ມັງຄຸດກໍມີທຸກຄົນ ມັງຄຸດ. ຈັກໄລ່ຈັ່ງໃດເນາະ ຕໍ່ກິໂລບໍ່ວະ? ນອດ ມັງກອນກໍມີ. ໂອ້ ຫ້າງນີ້ໃຫຍ່ເດ້ນີ້ ຕົວນີ້ ໝ່ອງຊັອບປິງຕົວນີ້. ເອົາແອັບເປິ້ນໄປກິນບໍ່ເນາະ? ຫົກໜ່ວຍ. 2.49. ໂອ້ຍ ກໍໂອເຄເດ້ນີ້ທຸກຄົນ 100 ບາດເນາະ ໄລ່ 100 ບາດ. 60 ປາຍພັນ ເກືອບ 3 ດອນຊະ. ກິນໝາກໄມ້ແດ່ຊະ. ຕ້ອງໄປສັ່ງບໍ່ວະ? 750 ກີບ ໜ້າຈະສັ່ງດີກວ່າ. ໂອ້ ຕົວນີ້ຖືກກ່ອນເວີຍ ແຕ່ວ່າຫຼາຍໜ່ວຍເນາະ. ຕົວນີ້ຊະ ເນັ້ນປະລິມານເນາະ ມາທ່ຽວ ຈັກຊິເບິດເທົ່າໃດ. Wo sind diese fertigen Sandwiches? ໄມ້ໄປກິນ. ໂອ້ ມີຄົບເລີຍ ວອກວາຍອີ່ຫຍັງ. ໂອ້ ຕົວນີ້ໃຫຍ່ເວີຍທຸກຄົນ ໃຫຍ່ເດີ້ຕົວນີ້. 4 ຢູໂຣ 1.2 ມັນສະແກນເລີຍຫວາ ແສນປາຍ. ມີໝາກເຜັດບໍ່ລະ? ບໍ່ມີເນາະ ຫາຍາກແຫຼະໝາກເຜັດ ເຜັດ ເຜັດໆ ບ້ານເຮົາ. 13 ດອນເນາະ 400 ປາຍບາດ 280,000 ເນາະ. ໄປ ກັບໂຮສເທວໄປ. ຕອນນີ້ 7 ໂມງເຄິ່ງ ຍ່າງກັບປະມານ 2 ກິໂລກວ່າແຫຼະ ປະມານ 40 ນາທີທຸກຄົນ. ຄົນຫວຽດ. ອ້າວ ທຸກຄົນ ກຳລັງຍ່າງກັບເນາະ ເດ້ ໄດ້ແອັບເປິ້ນເນາະ ຂະໜົມ ແລ້ວກະໂມຮິໂຕ ໂມຮິໂຕ ຫຼືວ່າໂມຈິໂຕນະ ສະເວັບ ກັບສະປິດ ສະປິດອັນໜຶ່ງ ເຂົ້າເບວເນາະ ກິນມື້ເຊົ້າ ນ້ຳດື່ມ. ເອົາຕຸກໄວ້ເດີ້ ໄວ້ໃຫ້ ຕຸກມັນໃຫຍ່ໂພດປັດຈຸບັນ. ໂອ້ໂຫ ສຽງທີ່ຄຸ້ນເຄີຍ ຫຼັງຈາກທີ່ພັກໄປດົນເນາະ. ແຊບເລີຍນີ້ ກໍມາກິນໂມຮິໂຕທຸກຄົນ. ອັນນີ້ມັນເປັນຄັອກເທວ ມີແອລກໍຮໍບໍ່ລະ? ມີເດ້ ແອລກໍຮໍ 5 ເປີເຊັນ. ລອງຊີມຂະໜົມເບິ່ງ ໂດຣິໂຕສ ຈັ່ງໃດນໍ ມັນຊິແຊບສ່ຳອັນເລສບໍ່? ແຊບ ຕົວນີ້ sweet chili pepper ລົດເຜັດ ແລ້ວກໍຂະໜົມເຂົາເຈົ້າຈະສົ້ມນະ ຈະເນັ້ນສົ້ມ ແຕ່ແບບບໍ່ໄດ້ເຜັດຄືບ້ານເຮົາ ຫຼືວ່າເຜັດແບບຈີນ. ເອົ້າ ທຸກຄົນ ຄລິບນີ້ກໍຖືວ່າເປັນໜຶ່ງວັນຢູ່ອອສເຕຣຍ ປະເທດອອສເຕຣຍເນາະ. ຜູ້ຊາຍຄົນໃດທີ່ຍັງບໍ່ເຄີຍມາອອສເຕຣຍຕ້ອງມາທຸກຄົນ ຜູ້ສາວງາມເດີ້ ສຸດຍອດເລີຍ. ເອົ້າ ຂອບໃຈ ຂອບໃຈສະປອນເຊີນຳມື້ນີ້ ສະປອນເຊີເຂົ້າ. ແລ້ວຜູ້ໃດທີ່ຢາກສະປອນເຊີກົບ ລ້ຽງເຂົ້າ ລ້ຽງຫຍັງກະເວັນໂມທຸກຄົນ ຄືເກົ່າ ຫຼື ມານີແກຣມ ມານີແກຣມ ທັກຫາກົບນະ ເຟສບຸກ ໄອຈີ ກັບອັນເວັນໂມເນາະທຸກຄົນ. ກອບຄັກ. ເຈີກັນຄລິບໜ້າທຸກຄົນ. ວັນນີ້ມີຄວາມສຸກຫຼາຍ ໄດ້ກິນເຝີ ກະເລາະເບິ່ງ ຖ້າເບິ່ງມື້ອື່ນກົບຊິໄປເລາະໃສ ຖ້າຕິດຕາມທຸກຄົນ. ກົບກັບມາອອສເຕຣຍນີ້ບໍ່ດົນ ແຄ່ມາແບບໃຫ້ຮູ້ໃຫ້ເຫັນເນາະ. ມັນບໍ່ມີອີ່ຫຍັງໜ້າສົນໃຈ ໜ້າດຶງດູດປານນັ້ນສຳລັບກົບເດີ້. ມັນກໍອາດຈະມີເມືອງອື່ນແຫຼະ ແຕ່ເວລາເຮົາໜ້ອຍ ເຮົາຕ້ອງທຳເວລາໄປຫຼາຍບ່ອນ. ບາຍບາຍທຸກຄົນ ເຈີກັນຄລິບໜ້າ. ບາຍ. ຂອບໃຈເດີ້ສຳລັບສະປອນເຊີ. ຂອບໃຈທຸກຄົນທີ່ເບິ່ງ ທີ່ຕິດຕາມຈົນຈົບ. ບາຍບາຍ.